ດົນເຕີບ. ມາເບິ່ງການປ່ຽນແປງ ບ່ອນເຂົາເຈົ້າຈັດສັນ ບ່ອນຂາຍຂອງກິນ. ກ້ຽງ ນີ້ຂາຍດີເວີຍ ບ່ອນໃດກະ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບຄ່ຳຄືນວັນພຸດ ວັນທີ 28 ເດືອນມັງກອນ ຫຼືວ່າເດືອນ 1 2026 ທຸກຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງຂ້າງໆກັບສະຖານທູດຝຣັ່ງເນາະ. ຕອນນີ້ເຮົາຊິພາທຸກຄົນອອກໄປທາງແຄມຂອງ ພາໄປຍ່າງເລາະສີຫອມ. ບໍ່ໄດ້ຍ່າງເລາະກາງຄືນດົນເຕີບລະ. ດຽວໄປເບິ່ງບັນຍາກາດກັນ ການປ່ຽນແປງຫຼາຍໆຢ່າງຢູ່ທີ່ສີຫອມ ວ່າປັດຈຸບັນນີ້ເປັນຈັ່ງໃດລະເນາະ. ເພາະວ່າເຮົາກະບໍ່ໄດ້ອອກໄປດົນ ກະມີຫຼາຍໆຄົນເນາະ ກະຖາມກັນເຂົ້າມາວ່າແຖວເຂດສີຫອມເຂົາເຈົ້າເຮັດຈັ່ງໃດ ເປັນຈັ່ງໃດລະ. ເພາະວ່າເຂົາເຈົ້າກະມີການປັບປຸງປ່ຽນແປງກັນເລື້ອຍໆ. ເຖິງວ່າຊິໄປສະຖານທີ່ເກົ່າເນາະ ແຕ່ວ່າກະເຫັນແນວໃໝ່ໆ ທີ່ວ່າໃນຊ່ວງນີ້ກະຖືວ່າມີການປັບປຸງປ່ຽນແປງຫຼາຍໆຢ່າງ ແລ້ວກະມີຫຼາຍໆຢ່າງທີ່ເຂົ້າໃໝ່ ແລ້ວກະອອກໄປ. ນີ້ຄືເສັ້ນທາງນີ້ ນີ້ຕໍ່ໄປນີ້ກະຊິປ່ຽນການແລ່ນຂອງລົດ. ຕອນນີ້ຍັງບໍ່ທັນປະກາດ ກະຍັງສາມາດແລ່ນຂຶ້ນໄປທາງນີ້ໄດ້ທຸກຄົນ ສາມາດແລ່ນພຸ້ນເນາະ ຍັງແລ່ນແບບເກົ່າຢູ່ໄດ້. ແຕ່ວ່າຫຼັງຈາກເພິ່ນປະກາດການປ່ຽນແປງນີ້ ກະຖືວ່າຊິມີການປ່ຽນແປງຢູ່ເຈັດເສັ້ນທາງ ໃນການປ່ຽນແປງເລນຂອງການສັນຈອນທິດທາງ ຫຼັງຈາກການເປີດນຳໃຊ້ລົດເມ BRT ຢ່າງເປັນທາງການ. ເຊິ່ງວ່າຕອນນີ້ເຂົາເຈົ້າກະຍັງມີການປັບປຸງຖະໜົນຫົນທາງ ແລ້ວກະປ້າຍບອກທາງ ປ້າຍສັນຍານຕ່າງໆຢູ່. ໂອ້ ໂຮງແຮມລ້ານຊ້າງນີ້ ທາງຂວາມືເຮົາກະຕອນນີ້ກະຖືວ່າຍັງມີການກໍ່ສ້າງກັນຢູ່. ຖືວ່າເປັນໂຮງແຮມຫຼູອີກບ່ອນໜຶ່ງ ລະດັບ 5 ດາວ ທີ່ມີຄວາມສວຍງາມ ແລະກະແບບລັກສະນະແບບມີຄວາມເປັນລັກຊະຣີເນາະ ລັກຊະຣີແບບມີລະດັບ. ຕອນນີ້ກະຖືວ່າຍັງກໍ່ສ້າງກັນຢູ່ ກະໃກ້ໆລະທຸກຄົນ ໜ້າອີກຈັກ 2 ເດືອນ 3 ເດືອນໜ້າຈະໄດ້ເປີດ. ດຽວເຮົາຊິໄປຫາບ່ອນຈອດລົດ ຊິພາທຸກຄົນຍ່າງເລາະແຖວໂຊນທ່ອງທ່ຽວແຄມຂອງນີ້ ເຂົ້າໄປສີຫອມ. ຢູ່ນີ້ກະລົດຕິດທຸກຄົນ ຢູ່ນີ້. ທາງໜ້າວັດຊຽງຍືນ. ນີ້ທຸກຄົນ ເຮົາຈະຍ່າງເຂົ້າໄປທາງນີ້ເນາະ ລົງໄປທາງວັດຈັນ ເຂົ້າໄປທາງຫຼັງວັດຈັນ. ລົດຫຼາຍຫຼາຍມື້ນີ້ ຄົນກະຍ່າງຫຼາຍ. ຊ່ວງນີ້ເຮົາຊິເຫັນຄົນຕ່າງຊາດ ຄົນຜິວສີຫຼາຍ ມາຢູ່ວຽງຈັນ ຄົນບັງກະລາເທດ ແລ້ວກະສີລັງກາ ຄ່ອນຂ້າງຫຼາຍ. ເຂົາເຈົ້າເຂົ້າມາເຮັດ ຮັດງານກໍ່ສ້າງນຳເນາະ. ບັນຍາກາດຄ່ຳຄືນທີ່ແຄມຂອງມື້ນີ້. ທາງໜ້າເຮົາເປັນຮ້ານກາເຟສີນົກ. ຊິພາທຸກຄົນຍ່າງເຂົ້າໄປທາງຂ້າງຂອງວັດຈັນນີ້ເນາະ. ພາເຂົ້າຮ່ອມນີ້ທຸກຄົນ. ຮ່ອມນີ້ຈະມີໂຮງແຮມຫຼູສຸພັດຕາ ແລ້ວກໍມີຄາເຟງາມໆຢູ່ທາງ. ໄປເບິ່ງກັນບັນຍາກາດກາງຄືນ. ຜັດໄທ ຮ້ານກາເຟບໍ? ໂອ້ ຮ້ານອາຫານ. ໄຟໂຊລາເຊວ ເຂົາເຈົ້າຕິດຢູ່ແຄມທາງ. ດຽວຍ່າງເຂົ້າໄປທາງ ຊ່ວງນີ້ນັກທ່ອງທ່ຽວກໍມາຫຼາຍທຸກຄົນ ເພາະວ່ານັກທ່ອງທ່ຽວທັງຢູໂຣບ ແລ້ວກໍອາຊຽນ. ນີ້ ໂຕນີ້ເປັນໂຮງແຮມສຸພັດຕານີ້ ຖືວ່າຫຼູເນາະ ໂຮງແຮມອັນນີ້ ແຕ່ລະບ່ອນ ສຸພັດຕານີ້. ນີ້ກໍເປັນແບບມິນິແຕ່ຫຼູ. ເປັນແບບໂຮມສະເຕ. ສະໄຕຢູໂຣບ ບ່ອນ ບ້ານວັດຈັນ. ດຽວເຮົາຊິຍ່າງອອກໄປອ້ອມວັດອັນນີ້ ວັດອົງຕື້ທຸກຄົນ. ໂອ້ ເຂົາເຈົ້າອອກແບບໂຮງແຮມງາມເວີຍ. ເລລູເຊ. ດຽວຊິພາທຸກຄົນຍ່າງອອກໄປຕະຫຼາດສີຫອມ ວັດອົງຕື້. ນີ້ເປັນບັນຍາກາດທາງຫຼັງວັດອົງຕື້ເດີທຸກຄົນ. ກໍຊິມີໂຮງແຮມ ຮ້ານອາຫານ ສ່ວນໃຫຍ່ຊິເປັນກິດຈະການຊາວຕ່າງຊາດຢູ່ບ່ອນ ຊິເປັນຮ້ານອາຫານຢູໂຣບ. ນີ້ເຮົາກໍຊິອອກມາສອດຊອຍນີ້. ຣີສອດຮ່ອມນີ້ເນາະທຸກຄົນ. ໂອ້ ແຕ່ລະໂຮງແຮມຕິດໄຟສວຍງາມ. ໂອ້ຍ ບັດນີ້ຊິມາເຈັບທ້ອງແທ້ທຸກຄົນ ມາເຈັບທ້ອງແທ້ມື້ນີ້. ກິນໝ້ຽງ ໝ້ຽງໝາກເດື່ອບາດໃດນີ້ ໂອ້ຍ ເຈັບທ້ອງຂະໜາດ. ດຽວໄປຫາເຂົ້າຫ້ອງນ້ຳກ່ອນ ບໍ່ໄຫວແລ້ວແນວນີ້. ພໍດີໄດ້ພາມາເບິ່ງບັນຍາກາດຢູ່ທີ່ວັດອົງຕື້ເລີຍ. ຕອນນີ້ຄູບາເພິ່ນກຳລັງອອກມາແຕ່ສວດມົນ ເພິ່ນກຳລັງຊິປິດວັດ ກຳລັງຊິປິດກຸຕິໃຫຍ່ ປິດສິມເນາະ. ໂອ້ຍ ເຈັບທ້ອງຢ່າງແຮງເມື່ອກີ້ ທ້ອງຢ່າງແຮງເມື່ອກີ້. ໂອ້ ພິລຶກຂະໜາດ. ກິນໝ້ຽງໝາກເດື່ອນີ້ ຕັ້ງເຈັບທ້ອງເລີຍທຸກຄົນ ຕັ້ງເຈັບທ້ອງທຸກເທື່ອ. ໄປມາມັນຊິເປັນສູດຢາເດ້ ສຳລັບຜູ້ໃດທີ່ຢາກຖ່າຍ ຢາກລະບາຍ ລະບາຍເນາະ ເປັນຢາລະບາຍເລີຍເດ້. ກິນໝ້ຽງໝາກເດື່ອ ມີໝາກເດື່ອ ມີຖົ່ວພູນີ້ ກິນບາດໃດເຈັບທ້ອງບາດນັ້ນ ທຸກເທື່ອເນາະ. ກິນໄປປະມານຊົ່ວໂມງໜຶ່ງນີ້ 2 ຊົ່ວໂມງນີ້ເຫັນຜົນໂລດ. ບ່ອນນີ້ກະທາງຂ້າງວັດອົງຕື້ທຸກຄົນ. ຕໍ່ໄປເຂົາເຈົ້າປ່ຽນເລນການສັນຈອນນີ້ກະຖືວ່າ ກະຊິບໍ່ເຫັນເນາະ ລົດມາຈອດບ່ອນນີ້ ເພາະວ່າມັນຈະມີເລນຈອດສະເພາະ. ດຽວຖ້າເບິ່ງກັນເນາະວ່າຫຼັງຈາກມີການປັບປຸງຊິເປັນແນວໃດ. ໂຕນີ້ເປັນປ້າຍລົດເມ BRT ຫຼັງຈາກທຸບແຜນໂຕທີ່ຈະສ້າງຢູ່ກາງ ເຂົາເຈົ້າກໍມາສ້າງໄວ້ຢູ່ທາງຂ້າງ. ຄືຕົ້ນໄມ້ນີ້ເຂົາກໍໃສ່ເປັນອັນນີ້ ໃສ່ເປັນຕະແກງ ເປັນອັນນີ້ ເປັນຕາກະໂລອັນນີ້ ເພື່ອໃຫ້ຫຍ້າມັນຂຶ້ນ. ຂ້າມທາງ. ຮ່ອມນີ້ສ່ວນໃຫຍ່ຊິເປັນຮ້ານນວດນະ ຮ່ອມນີ້. ທົ່ວເມືອງນີ້ເຂົາເຈົ້າກໍຊິໃສ່ລູກຕິ່ງນີ້ກັນ ເພື່ອເປັນທາງຍ່າງ. ນີ້ລົດໄຟຟ້າສີສົ້ມ ສະແກນ QR ຂີ່ໄປປະຢູ່ໃສກໍໄດ້ໃນວຽງຈັນ. ເຂົາເຈົ້າຕິດ GPS ບໍ່ຮູ້ວ່າເປັນທຸລະກິດກິດຈະການຂອງຄົນລາວ ຫຼື ຄົນຕ່າງຊາດທີ່ເຮັດໂຕນີ້. ໜ້າຈະແມ່ນຄົນຈີນເຮັດ. ເຫັນເຂົາເຈົ້າຈອດລຽນກັນຢູ່ໜ້າອັນນັ້ນ ແຖວທະນາຄານ ICBC. ນີ້ ບ່ອນນີ້ສ່ວນໃຫຍ່ຊິເປັນຮ້ານນວດຢູ່ບ່ອນນີ້. ຊ້າຍມືເຮົາ ທາງໜ້າເຮົາເປັນສີ່ແຍກສີຫອມ ເຊັນເຕີພອຍເນາະ ບ່ອນນີ້. ເຍົາວະລາດແຫ່ງເມືອງລາວບ່ອນນີ້ ຖະໜົນຄົນເດີນເນາະ ເປັນສະຕຣີດຟູດບ່ອນນີ້ ສະຕຣີດຟູດ. ດຽວຍ່າງເບິ່ງ. ຮ້ານບໍ່ຮູ້ເນາະ ທາງໜ້າເຮົາ ຊື່ຮ້ານບໍ່ຮູ້ ຢູ່ທາງດ້ານເທິງ. ບໍ່ວ່າຂຶ້ນໄປທາງໃດ ບໍ່ທັນຂຶ້ນໄປຈັກເທື່ອ. ບ່ອນນີ້ເຂົາເຈົ້າຝາກລົດ ລົດຕິດທຸກຄົນ ບ່ອນນີ້ສີ່ແຍກເບິ່ງສີຫອມ ບໍ່ໄດ້ມາດົນເຕີບ. ມາເບິ່ງການປ່ຽນແປງ ບ່ອນເຂົາເຈົ້າຈັດສັນ ບ່ອນຂາຍຂອງກິນ. ໂອ້ ບ່ອນນີ້ເຂົາເຈົ້າໃຫ້ຄີອອດມາຕັ້ງເນາະ ເປັນຮ້ານ ເປັນຄີອອດ. ອາຫານທະເລ ກ່ອງ 200,000 300,000 ໂຕນີ້ ປູແຕ່ຊີ້ນເລີຍ. They just have one. ແຕ່ເຮົາກໍຊິບໍ່ໄດ້ຍ່າງເຂົ້າໄປທາງໃນ. ຍຳຕີນໄກ່. ຢ້ານເຂົາໄປກ່ອນແລ້ວ. ນີ້ຮ້ານຜູ້ສາວງາມ. ຄົນຫຼາຍຂະໜາດນັ້ນ. ມີແຕ່ຮ້ານແມ່ຄ້າງາມໆ ບ່ອນນີ້ເວີຍ. ກ້ຽງ ນີ້ຂາຍດີເວີຍ ບ່ອນໃດກໍ. ຂອງກິນມີແຕ່ໂຕເປັນຕາແຊບໆ. ໂອ້ ປ່ຽນໄປຫຼາຍເດ້ ຕະຫຼາດສີຫອມນີ້ ຄົນຫຼາຍ ແລ້ວກະຮູ້ສຶກວ່າເປັນລະບຽບກວ່າເກົ່າ ແລ້ວກະມີຄວາມສະອາດກວ່າເກົ່າ. ອາຫານແຕ່ລະຢ່າງກະຮູ້ສຶກວ່າມັນສະອາດດີທຸກຄົນ ສະອາດດີໝົດ. ໂອ້ ຫອຍ ຫອຍແຄງໂຕໃຫຍ່. ຍາວມາເລີຍ. ຖະໜົນແຫ່ງຂອງກິນອີ່ຫຼີໂຕນີ້. ຢາກໄດ້ຄີອອດເດ້ ມາຂາຍຂອງກິນ. ຢາກຂາຍປີ້ງປາໝຶກເດ້ທຸກຄົນ. Ah, sinon, je chope un resto un peu plus loin, hein. Ouais, on va trouver, hein. Attention, en plus, faut se dépêcher parce qu'il ferme vite. ຄືຊິແພງ. ໂອ້ Il y a bien du saumon, comme ça, j'aime bien. ຄັກໆ ຄີອອດເຕັມເລີຍ. Ah non, c'est à manger. ເຂົາເຈົ້າຂາຍສົ້ມຄັນ. C'est pour ça les brochettes qu'ils font là. Et ce que tu prends, c'est que les gens les font réchauffer chez eux. Moi, je mange bien du saumon. ໂອ້ ເປັນຮ້ານຕັ້ງ ເປັນຄີອອດແບບນີ້ ຍາວໄປເລີຍ. ຫຼາຍກວ່າເກົ່າຮ້ານບັດນີ້. ແຕ່ກ່ອນຮ້ານນ້ອຍໆເນາະ ດຽວນີ້ເຂົາເຈົ້າມາເຕັມເລີຍ. ເປັນຕາຂາຍເຄື່ອງຢູ່ແນວນີ້. ຂາຍເຄສໂທລະສັບກໍເປັນຕາຂາຍດີນະ. ໄປທາງນັ້ນກໍເປັນຫໍວັດທະນະທຳແຫຼະທຸກຄົນ. ເຮົາກໍຊິຍ່າງກັບແລ້ວເນາະບັດນີ້. ພາຍ່າງເລາະເບິ່ງຮ້ານແມ່ຄ້າງາມ ຈັກແມ່ຄ້າງາມໆ ທາງຂວາມືນີ້. ດຽວໄປທາງບ່ອນໜ້າຕະຫຼາດສີຫອມ ຍັງມີແຕ່ຄົນງາມໆ. ທາງໃນແຮ່ງຄົນເຕັມ. ຮ້ານມີເປັນ 100 200 ຮ້ານພຸ້ນທຸກຄົນຢູ່ໃນນີ້. ໂອ້ ຍຳຕີນໄກ່ ຕາແຊບ. ຄົນຫຼາຍຂະໜາດສີຫອມ. ກໍຊິປະມານນີ້ທຸກຄົນ ສຳລັບໃນຄລິບນີ້. ສີຫອມ ສີຫອມ. ໂອ້ ດີມາກ. ຍ່າງເບິ່ງ ມີຫຼາຍຢ່າງເກີດຂຶ້ນໃໝ່ຢູ່ສີຫອມທຸກຄົນ. ໂອ້ ຄັກໆ. ບິວຕີ້ແລນ. ທຸກຄົນ ສຳລັບໃນຄລິບນີ້ກໍຊິປະມານນີ້ເດີ ສຳລັບການພາເລາະພາຊົມສີຫອມມື້ນີ້. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ຄືເກົ່າເນາະ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.